ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີປະຊາຊົນໃນສະຫະພາບຢູໂຣບເປັນຈຳນວນຫຼາຍ ໄດ້ເລີ່ມພາກັນອອກມາປະທ້ວງ ແລະ ລະບາຍຄວາມຄັບແຄ້ນແໜ້ນໃຈຂອງພວກເຂົາທີ່ມີຕໍ່ໂຕຜູ້ນຳ ຫຼືວ່າຊົນຊັ້ນສູງໃນສະຫະພາບຢູໂຣບ. ຄວາມຂັດແຍ່ງ ຫຼືວ່າສົງຄາມທີ່ມັນເກີດຂຶ້ນລະຫວ່າງຣັດເຊຍກັບຢູເຄຣນນັ້ນ, ຢູໂຣບໄດ້ໂດດເຂົ້າມາມີສ່ວນຮ່ວມໃນສົງຄາມນີ້ແບບ100%ເຕັມ, ທ່ານຜູ້ຊົມ. ຢູໂຣບໄດ້ທຸ່ມເທທັງຊັບພະຍາກອນມະນຸດ, ທັງງົບປະມານ, ທັງກຳລັງພົນ ເພື່ອສະໜັບສະໜູນຢູເຄຣນເຮັດສົງຄາມກັບຣັດເຊຍ, ຈົນສ້າງຄວາມເສຍຫາຍໃຫ້ແກ່ລະບົບເສດຖະກິດຂອງຢູໂຣບເອງ. ເພາະຢູໂຣບນັ້ນໄດ້ທຸ່ມເທເງິນເປັນຈຳນວນມະຫາສານເພື່ອອຸ້ມຢູເຄຣນ. ຂະນະດຽວກັນກໍເຮັດໃຫ້ລູກຫຼານຂອງຊາວຢູໂຣບ, ໂດຍສະເພາະແມ່ນລູກຫຼານຂອງປະຊາຊົນນັ້ນ ເສຍຊີວິດເປັນຈຳນວນຫຼາຍຈາກການໄປເປັນທະຫານໃນນາມຊາດຢູໂຣບ. ດ້ວຍເຫດນີ້ຈຶ່ງເຮັດໃຫ້ຊາວຢູໂຣບເລີ່ມອອກມາປະທ້ວງ ແລະ ກ່າວຫາໃຫ້ຜູ້ນຳຊາດຢູໂຣບວ່າ ຖ້າວ່າຜູ້ນຳຊາດຢູໂຣບຕ້ອງການກໍ່ສົງຄາມກັບຣັດເຊຍຕໍ່ໄປ ແລະ ຄິດວ່າສົງຄາມເປັນສິ່ງທີ່ຍຸຕິທຳ, ຄິດວ່າການກໍ່ສົງຄາມຈະສາມາດເອົາຊະນະຣັດເຊຍໄດ້, ພວກເຂົາບອກວ່າໃຫ້ຜູ້ນຳຊາດຢູໂຣບເຫຼົ່ານັ້ນສົ່ງຜົວ, ສົ່ງລູກຊາຍຂອງຕົນເອງນັ້ນໄປປະຈຳການຢູ່ໃນແນວໜ້າ ແລະ ສູ້ຮົບກັບຣັດເຊຍແທນ, ເພາະຈະຊ່ວຍເຮັດໃຫ້ພວກເຂົານັ້ນເຂົ້າໃຈກ່ຽວກັບຄວາມສູນເສຍບຸກຄົນອັນເປັນທີ່ຮັກໃນຄອບຄົວຂອງຕົນໄປ. ເພາະໃນຄວາມເປັນຈິງແລ້ວ, ຜູ້ນຳຊາດຢູໂຣບ, ຄົນທີ່ອອກມາຮຽກຮ້ອງໃຫ້ກໍ່ສົງຄາມ, ຄົນທີ່ຄິດວ່າຈະສາມາດເອົາຊະນະຣັດເຊຍໄດ້ນັ້ນ, ພວກເຂົາເຫຼົ່ານີ້ບໍ່ເຄີຍສົ່ງລູກຫຼານ, ບໍ່ເຄີຍສົ່ງລູກສົ່ງຜົວຂອງຕົນເອງໄປຕໍ່ສູ້ກັບຣັດເຊຍຢູ່ພາກສະໜາມເລີຍ. ພວກເຂົາບໍ່ເຄີຍເຂົ້າໃຈຄວາມສູນເສຍບຸກຄົນອັນເປັນທີ່ຮັກໃນຄອບຄົວແມ້ແຕ່ໜ້ອຍດຽວ. ແຕ່ຄົນທີ່ໄປຕໍ່ສູ້ ແລະ ຕາຍແທນພວກເຂົານັ້ນ, ມັນລ້ວນແລ້ວແຕ່ແມ່ນລູກຫຼານຂອງປະຊາຊົນຊາວຢູໂຣບທັງນັ້ນ. ການທີ່ພວກເຂົາປະເມີນວ່າຈະສາມາດເອົາຊະນະຣັດເຊຍໃນການເຮັດສົງຄາມໄດ້ນັ້ນ, ຖືເປັນການປະເມີນ ແລະ ຄວາມເຂົ້າໃຈທີ່ຜິດພາດທີ່ສຸດ, ເປັນຄວາມຝັນແບບລົມໆແລ້ງໆເທົ່ານັ້ນເອງ, ທ່ານຜູ້ຊົມ. ອັນນັ້ນຄືຄວາມຄັບແຄ້ນແໜ້ນໃຈຂອງປະຊາຊົນຊາວຢູໂຣບທີ່ກຳລັງເບື່ອໜ່າຍ ແລະ ອ່ອນລ້າຈາກຜົນກະທົບຂອງສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນເອງ. ແລະ ໃນຄວາມເປັນຈິງກໍໜ້າຈະເປັນແນວນັ້ນແທ້, ທ່ານຜູ້ຊົມ. ການທີ່ມາກ ຣູເຕ ເລຂາທິການຂອງອົງການນາໂຕ ມັກອອກມາໂຄສະນາ ແລະ ເວົ້າຢູ່ສະເໝີວ່າ ນາໂຕນັ້ນມີຄວາມເໜືອຊັ້ນກວ່າຣັດເຊຍໃນທຸກໆດ້ານ, ບໍ່ວ່າຈະເປັນທາງດ້ານການທະຫານ, ການເມືອງ, ເສດຖະກິດ ແລະ ພົນລະເມືອງ ກໍລ້ວນແລ້ວແຕ່ເໜືອກວ່າຣັດເຊຍທັງນັ້ນ. ພວກເຮົາບໍ່ຄວນຍອມ ຫຼືວ່າອ່ອນຂໍ້ຕໍ່ຣັດເຊຍຢ່າງເດັດຂາດ. ແຕ່ການອອກມາສະແດງອາການແບບນີ້ຂອງມາກ ຣູເຕນັ້ນ, ມັນສະແດງໃຫ້ພວກເຮົາເຫັນເຖິງຄວາມຢ້ານກົວ, ຄວາມຫວາດຫວັ່ນ ຫຼືວ່າຈຸດອ່ອນຂອງຊາດຢູໂຣບທີ່ມີຕໍ່ຣັດເຊຍນັ້ນເອງ, ທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍເຊື່ອວ່າ ທັງຊາດນີ້ ແລະ ຊາດໜ້າ, ຊາດຢູໂຣບເຫຼົ່ານັ້ນກໍບໍ່ມີວັນທີ່ຈະສາມາດເອົາຊະນະຣັດເຊຍໄດ້ຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.